ທີຫົດສົງມຸທິຕາມະຫາເຖລາພິເສກ ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອົງທີ 7 ຈັດຂຶ້ນໃນວັນທີ 31 ມັງກອນ 2026 ຢູ່ທີ່ສຳນັກປະທານສູນກາງອົງການພຸດທະສາສະໜາສຳພັນລາວ ວັດທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍມີບັນດາການນຳພາກລັດ ນຳໂດຍ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ກີແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ແລະ ມວນຊົນຊາວພຸດທະສາສະນິກະຊົນລາວບັນດາເຜົ່າເຂົ້າຮ່ວມ. ການຈັດບຸນຫົດສົງມຸທິຕາມະຫາເຖລາພິເສກ ແດ່ພະອາຈານໃຫຍ່ ມະຫາເວດ ມະເສໄນ ໃນຄັ້ງນີ້ ແມ່ນຈັດຂຶ້ນເນື່ອງໃນໂອກາດທີ່ພະອາຈານໃຫຍ່ໄດ້ຖືກເລືອກຕັ້ງໃຫ້ເປັນປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ໃນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຂອງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະທ້າຍປີ 2025 ຜ່ານມາ ແລະ ທັງເປັນການສະແດງຄວາມກະຕັນຍູກະຕະເວທີ ຕໍ່ຜູ້ນຳພາສູງສຸດຂອງຄະນະສົງລາວ ແລະ ຍົກຍ້ອງບຸກຄົນຜູ້ທີ່ມີຜົນງານຄວາມດີ, ຜູ້ທີ່ເສຍສະຫຼະກຳລັງກາຍກຳລັງໃຈໃນການຊີ້ນຳນຳພາພະສົງ ແລະ ຮຽບຮຽງພະທຳຄຳສອນ. ການໄດ້ຮ່ວມຫົດສົງພະມະຫາເຖລະ ຖືເປັນມຸງຄຸນອັນສູງສຸດ, ເຊິ່ງໃນຊີວິດໜຶ່ງບໍ່ໄດ້ມີໂອກາດພົບເຫັນໄດ້ງ່າຍ ໆ. ກໍຖືວ່າມວນຊົນກໍໃຫ້ຄວາມສັດທາຫຼາຍເຂົ້າມາຮ່ວມເນາະ ຈາກທົ່ວສາລະທິດເນາະ, ກໍໄດ້ມົນພະມະຫາເຖລະທົ່ວທຸກແຂວງເນາະ ທົ່ວປະເທດລາວເຂົ້າມາຮ່ວມ ແລ້ວກະພຸດທະສາສະນິກະຊົນເນາະ ທາງສື່ຕ່າງໆຂອງເຮົາ ບໍ່ວ່າຈະເປັນທາງເພຈ ຫຼືວ່າຈະເປັນທາງເຟສບຸກເນາະ ກໍຖືວ່າໄປທົ່ວເຖິງທົ່ວປະເທດເນາະ ແລ້ວກະຕ່າງປະເທດພ້ອມເນາະ. ກໍຖືວ່າມາຮ່ວມຢ່າງລົ້ນຫຼາຍເນາະ, ມາຮ່ວມເປັນຢ່າງສິ່ງທີ່ຟົດຟື້ນເນາະ ແລ້ວກະໄດ້ມີພິທີປາຖະກະຖາພະໄຕປິດົກເນາະ ໃຫ້ມວນຊົນເຂົ້າມາໃນການປະກອບຄຳຄິດຄຳເຫັນ ຖາມຂໍ້ອັດຂໍ້ທຳຕ່າງໆ ຈາກພໍ່ແມ່ຄູບາອາຈານ ແລ້ວກະງານພິທີຂອງເຮົາກໍຍັງມີພິທີສູດພະໄຕປິດົກທັງຫ້າມື້ຫ້າຄືນເນາະ ກໍຖືວ່າພຸດທະສາສະນິກະຊົນໄດ້ເຂົ້າມາຮ່ວມຟັງສູດສາທະຍາຍພະໄຕປິດົກຂອງເຮົາ ຢ່າງຄວາມສັດທາ ຢ່າງໃຫ້ຄວາມສຳຄັນແກ່ພຸດທະສາສະໜາເນາະ. ຫຼັງຈາກນັ້ນກໍຍັງໄດ້ຫົດ ມີພິທີຫົດພະມະຫາເຖລະທີ່ໄດ້ຈັດພິມເນາະ ຈັດການຄົ້ນຄວ້າພະໄຕປິດົກທີ່ສຳເລັດເນາະ ທັງ 13 ພະອົງເນາະ ເປັນມື້ວັນທີ 30 ທີ່ໄດ້ມີພິທີເຖລາພິເສກຫົດສົງພໍ່ແມ່ຄູບາອາຈານທີ່ຈັດພິມພະໄຕປິດົກຈົນສຳເລັດ. ຕໍ່ມາເປັນແລງຂອງວັນທີ 30 ກໍໄດ້ມີພິທີຍົກຍອດໂຊຟາຂຶ້ນສູ່ກຸຕິອາຄານຫຼັງໃໝ່ ຫາກໍສຳເລັດໃນປີ 2026 ນີ້ເນາະ ໂດຍການຈັດຕັ້ງຂອງປະທານອົງການພຸດທະສາສະໜາ, ຄວາມເອົາໃຈໃສ່ຂອງພໍ່ແມ່ຄູບາອາຈານເນາະ, ເຫັນຄວາມສຳຄັນຂອງພຸດທະສາສະໜາສູງສົ່ງສູງຍິ່ງເນາະ. ຫຼັງຈາກແລງ ຕອນຕົກຕອນແລງມາກໍມີການສູດປະລິດຕະມົງຄຸນເນາະ, ສູດປະລິດຕະມົງຄຸນຖວາຍກອງບຸນໃຫ້ແກ່ພະມະຫາເຖລະທີ່ຫົດສົງທັງ 13 ອົງເນາະ. ຕົກມາຕອນເຊົ້າຂອງວັນທີ 31 ກໍມີພິທີໃສ່ບາດເນາະ, ໃສ່ບາດຖວາຍສັງຄະທານ, ຖວາຍກອງເຖລາພິເສກຫົດສົງ ໃຫ້ແກ່ປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ກໍຖືວ່າຈົບລົງດ້ວຍຄວາມສຳເລັດເນາະ, ກໍເປັນສິ່ງທີ່ພາກພູມໃຈຂອງປວງຊົນລາວເຮົາທົ່ວທັງປະເທດເນາະ ທີ່ເຂົ້າມາຄວາມສັດທາຢ່າງສູງຍິ່ງເນາະ. ກໍຖືວ່າງານນີ້ສຳເລັດໄປດ້ວຍດີເນາະ ຍ້ອນຄວາມຮ່ວມມືຮ່ວມໃຈຈາກພໍ່ແມ່ຄູບາອາຈານເນາະ, ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລ້ວກໍປະກອບໄປກັບການນຳພາກລັດເຂົ້າຮ່ວມ ໃຫ້ຄວາມສັດທາ ໃຫ້ຄວາມສົນໃຈຢ່າງເຫຼືອລົ້ນ. ພາຍໃນງານເຖລາພິເສກຫົດສົງຍາທ່ານໃຫຍ່ ນອກຈາກຈະມີພະສົງພາຍໃນນະຄອນຫຼວງວຽງຈັນແລ້ວ, ຍັງໄດ້ມີພະສົງໃນຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຕ່ລະແຂວງ ເຂົ້າຮ່ວມພິທີຫົດສົງເປັນຈຳນວນຫຼາຍ, ຖືວ່າເປັນບຸນເປັນກຸສົນ ແລະ ຫາໂອກາດໄດ້ຍາກ ທີ່ຈະໄດ້ມີພະສົງເດີນທາງມາພົບພໍ້ກັນເປັນຈຳນວນຫຼາຍແບບນີ້, ນອກຈາກກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ. ກໍຂໍນ້ອມໄວ້ແດ່ຄຸນພະສີລັດຕະນະໄຕ, ກໍຂໍຖວາຍຄວາມເຄົາລົບພໍ່ແມ່ຄູບາອາຈານ ແລະ ກໍຈະເລີນພອນສັດທາອອກຕົນຍາດໂຍມທຸກທ່ານທຸກຄົນ ທົ່ວປະເທດ ອາດຕະມາພາບ ກະພະອາຈານໃຫຍ່ ປານ ສຸພັນໂທ ປະທານ ອພສ ແຂວງສະຫວັນນະເຂດ ກະຮູ້ສຶກປື້ມປີຕິ ທີ່ໄດ້ເຂົ້າມາຮ່ວມງານແຫ່ພະໄຕປິດົກ ແລະກະເຖລາພິເສກຫົດສົງ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ແລະກະຄະນະກວດແກ້ພະໄຕປິດົກ 13 ອົງ ຕັ້ງແຕ່ວັນທີ 26 ຈົນຮອດວັນທີ 31 ກະໃນນາມອາດຕະມາພາບຕາງໜ້າຄະນະສົງແຂວງສະຫວັນນະເຂດ ແລະກະຕາງໜ້າອອກຕົນຍາດໂຍມໄດ້ເຂົ້າມາຮ່ວມນີ້ ກໍຖືວ່າເປັນບັນຍາກາດທີ່ມີຄວາມໝາຍຄວາມສຳຄັນ ສຳລັບອົງການພຸດທະສາສະໜາສຳພັນລາວເຮົາ ກໍຄືຊາວພຸດລາວທົ່ວປະເທດ ເພາະວ່າປີນີ້ເປັນປີພິເສດເນາະ ທາງການນຳພາກລັດເພິ່ນກໍໄດ້ສະເຫຼີມສະຫຼອງ 3 ວັນປະຫວັດສາດ ຄືວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລ້ວກໍວັນສ້າງຕັ້ງພັກຄົບຮອບ 70 ປີ ແລ້ວກໍວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ 105 ປີ. ສະນັ້ນໃນນາມທີ່ອາດຕະມານີ້ໄດ້ເຂົ້າມາຮ່ວມ ກໍພ້ອມດ້ວຍພະສົງ ພ້ອມດ້ວຍອອກຕົນຍາດໂຍມ ກໍຫຼາຍໆທ່ານທີ່ໄດ້ເຂົ້າມາຮ່ວມນີ້ ກໍຖືວ່າເປັນບັນຍາກາດທີ່ມີຄວາມໝາຍຄວາມສຳຄັນແຫຼະ ກ່ຽວກັບພຸດທະສາສະໜາ ເພາະວ່າໄດ້ສູດສາທະຍາຍພະໄຕປິດົກ ຕັ້ງແຕ່ວັນທີ 26 ຈົນຮອດວັນທີ 29 ຫຼັງຈາກນັ້ນກໍມີການຍົກຍອດສໍຟ້າ ຕຶກປະທານສູນກາງອົງການພຸດທະສາສະໜາ ແລະກະໄດ້ເຖລາພິເສກເນາະ. ສະນັ້ນເຈົ້າວ່າຍາທ່ານໃນນາມຕົວແທນກໍຂໍຂອບອົກຂອບໃຈທາງສູນກາງ ອພສ ທີ່ໄດ້ຈັດງານນີ້ ກໍຖືວ່າເປັນທີ່ຮຽບຮ້ອຍ ແລະກໍໜ້າຊື່ນຊົມໃນຄວາມເສຍສະຫຼະທຸກໆພາກສ່ວນທີ່ໄດ້ມີສ່ວນຮ່ວມ. ກໍສຸດທ້າຍ ທ້າຍສຸດນີ້ ຍາທ່ານກໍຂໍອຳນວຍອວຍພອນໃຫ້ທັງພໍ່ແມ່ຄູບາອາຈານ ແລະກໍອອກຕົນຍາດໂຍມທຸກໆທ່ານທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ ປາສະຈາກທຸກໂສກໂລກໄພ ທຸກສິ່ງທຸກປະການ. ຂໍນ້ອມນະມັດສະການ ຂໍຈະເລີນພອນ. ເຊິ່ງງານຄັ້ງນີ້ນອກຈາກຈະມີພິທີເຖລາພິເສກຫົດສົງຍາທ່ານໃຫຍ່ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ແລ້ວ, ຍັງໄດ້ມີພິທີຕັກບາດພະສົງ 130 ອົງ ຄວບຄູ່ກັນໄປກັບການຫົດສົງທີ່ນຳພາໂດຍການນຳພັກລັດ ຕະຫຼອດຮອດພຸດທະບໍລິສັດ ແລະ ຊາວພຸດທະສາສະນິກະຊົນ ເຂົ້າຮ່ວມທຳບຸນຢ່າງເປັນຂະບວນຟົດຟື້ນ ແລະ ໜາແໜ້ນ ທີ່ສະແດງໃຫ້ເຫັນເຖິງພະລັງຄວາມສາມັກຄີ ແລະ ຄວາມເຫຼື້ອມໃສສັດທາຕໍ່ພຸດທະສາສະໜາຂອງປວງຊົນລາວທີ່ນັບມື້ນັບຈະເລີນຮຸ່ງເຮືອງເຫຼືອງເຫຼື້ອມຂຶ້ນ. ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ໄດ້ຜ່ານບົດລາຍງານຕໍ່ກອງປະຊຸມປຶກສາຫາລືລະຫວ່າງນະຄອນຫຼວງວຽງຈັນ ແລະ ກະຊວງແຮງງານ ແລະ ສະຫວັດດີການສັງຄົມ ໂດຍໄດ້ສະເໜີແລກປ່ຽນຫົກວຽກງານ ເພື່ອຮ່ວມກັນຄົ້ນຄວ້າປຶກສາຫາລືແກ້ໄຂຄື: ໜຶ່ງ, ວຽກແຮງງານ, ການຄຸ້ມຄອງແຮງງານຕ່າງປະເທດ, ການນຳເຂົ້າແຮງງານຕ່າງປະເທດບໍ່ຖືກລະບຽບ ແລະ ບັນຫາການແບ່ງຂັ້ນຄຸ້ມຄອງລະຫວ່າງສູນກາງກັບທ້ອງຖິ່ນ, ສູນກາງອອກບັດແຮງງານອອກໄດ້ລະດັບໃດ, ນະຄອນຫຼວງວຽງຈັນສາມາດອອກບັດແຮງງານອອກໄດ້ລະດັບໃດ ຫຼືວ່າຂັ້ນຕອນໃດຂັ້ນນັ້ນຄຸ້ມຄອງເລີຍບໍ່? ອັນນີ້ກໍຢາກໃຫ້ພ້ອມກັນຄົ້ນຄວ້າແບ່ງຂັ້ນຄຸ້ມຄອງໃຫ້ລະອຽດຈະແຈ້ງຕື່ມ. ການແກ້ໄຂລະບົບຂໍ້ມູນແຮງງານທີ່ສາມາດເບິ່ງຂໍ້ມູນກັນໄດ້ລະຫວ່າງຂໍ້ມູນແຮງງານຂອງກະຊວງນຳເຂົ້າ ແລະ ຂໍ້ມູນແຮງງານທີ່ນະຄອນຫຼວງວຽງຈັນນຳເຂົ້າ. ຢູ່ຈຸດນີ້ມັນໄດ້ສ້າງຄວາມຫຍຸ້ງຍາກຕໍ່ການກວດກາແຮງງານບໍ່ຖືກຕ້ອງ. ເວລານະຄອນຫຼວງວຽງຈັນກວດບໍ່ມີໃນຂໍ້ມູນ, ຢາກເບິ່ງຂໍ້ມູນກະຊວງນຳເຂົ້າກໍບໍ່ສາມາດເບິ່ງຂໍ້ມູນໄດ້. ສອງ, ວຽກສັງຄົມສົງເຄາະ, ບັນຫາການຄຸ້ມຄອງສູນສົງເຄາະ ແລະ ບັນຫາຜູ້ເຖົ້າປ່ຽວພອຍ, ຄົນເປັນບ້າເສຍຈິດ, ຄົນເລ່ລ່ອນຂໍທານ, ຄົນບໍ່ມີຍາດ, ບໍ່ມີທີ່ຢູ່ອາໄສ ທີ່ສ້າງຄວາມວຸ່ນວາຍໃຫ້ແກ່ສັງຄົມຢູ່ນະຄອນຫຼວງວຽງຈັນ. ສູນສົງເຄາະໄດ້ຮັບການສ້າງຕັ້ງຂຶ້ນແຕ່ປີ 2024 ເພື່ອແກ້ໄຂບັນຫາຄົນເລ່ລ່ອນຂໍທານ, ຄົນບໍ່ມີຍາດ, ສະເພາະນະຄອນຫຼວງວຽງຈັນເທົ່ານັ້ນ. ແຕ່ມາຮອດປັດຈຸບັນມັນກາຍເປັນສູນລວມສົງເຄາະທົ່ວປະເທດ. ແຕ່ລະເດືອນຈຳນວນຄົນເຂົ້າອອກສູນຫຼາຍ, ບາງເດືອນ 200 ຄົນ, ບາງເດືອນເຂົ້າຫຼາຍສູງຮອດ 400 ຄົນ. ບັນຫາກໍຄືສະຖານທີ່ຄັບແຄບ, ພະນັກງານບໍ່ພຽງພໍ, ງົບປະມານບໍລິຫານບໍ່ພຽງພໍ, ອາໄສແຕ່ງົບປະມານຂອງນະຄອນຫຼວງວຽງຈັນ ແລະ ການຊ່ວຍເຫຼືອຂອງສັງຄົມ. ສາມ, ວຽກງານບໍລິຫານຈັດຕັ້ງ ແລະ ກວດກາ. ກົນໄກການປະສານງານລະຫວ່າງກະຊວງແຮງງານ ແລະ ສະຫວັດດີການສັງຄົມ ກັບພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ລວມເຖິງປັບປຸງກົງຈັກໃຫ້ມີຄວາມເຂັ້ມແຂງ, ໂດຍສະເພາະຍົກລະດັບສູນສົງເຄາະໃຫ້ເທົ່າກັບຂະແໜງການໜຶ່ງຂອງພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ. ປັດຈຸບັນມີພະນັກງານຂອງພະແນກປະຈຳສອງທ່ານ ພົບຄວາມຫຍຸ້ງຍາກໃນການເຝົ້າຍາມຄົນເຈັບຈຳນວນ 200 ປາຍຄົນ. ການຂະຫຍາຍ ແລະ ປະກາດບ້ານພັດທະນາດ້ານແຮງງານຜ່ານມາ ແມ່ນຍັງຕ່ຳຫຼາຍ, ສະເໜີກະຊວງອະນຸມັດງົບປະມານ ແລະ ໃຫ້ທ້ອງຖິ່ນຕື່ມ ແລະ ການຈັດພິມໃບຢັ້ງຢືນ ຂໍໃຫ້ເປັນຄວາມຮັບຜິດຊອບຂອງແຂວງນະຄອນຫຼວງວຽງຈັນ. ສີ່, ວຽກນະໂຍບາຍ. ປະຕິບັດນະໂຍບາຍສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປະຕິວັດຊາດປະຊາທິປະໄຕ ແລະ ປັບປຸງລະບົບສະຫວັດດີການສັງຄົມໃຫ້ກຸ່ມຄົນດ້ອຍໂອກາດ ໃຫ້ສາມາດເຂົ້າເຖິງການບໍລິການທີ່ມີປະສິດທິພາບດີຂຶ້ນ, ໂດຍສະເພາະແມ່ນການປິດຮັບຄຳຮ້ອງຂໍນະໂຍບາຍ ປັດຈຸບັນເຫັນວ່າເປັນສິ່ງທ້າທາຍ ເນື່ອງຈາກວ່າການເກັບກຳສະຖິຕິການຮັບຮອງຜູ້ທີ່ຖືກເງື່ອນໄຂຮັບນະໂຍບາຍຂອງບັນດາເມືອງ ຍັງສະໜອງຂໍ້ມູນບໍ່ທັນໄດ້ໝົດ. ຄອບຄົວລູກຫຼານຂອງຜູ້ໄດ້ຮັບນະໂຍບາຍຍັງສືບຕໍ່ປະກອບເອກະສານມາຫາພວກເຮົາ. ຫ້າ, ວຽກປະກັນສັງຄົມ. ການປັບປຸງກົງຈັກການຈັດຕັ້ງຂອງຫ້ອງການປະກັນສັງຄົມ, ໂດຍສະເພາະແມ່ນການປັບປຸງຄະນະໜ່ວຍພັກ ແລະ ຄະນະຫ້ອງການປະກັນສັງຄົມ ເຫັນວ່າມີການຍືດເຍື້ອມາດົນ. ຫົກ, ວຽກສູນພັດທະນາສີມືແຮງງານ. ພື້ນທີ່ ແລະ ຫ້ອງຝຶກອົບຮົມຂອງນັກຮຽນແມ່ນມີຄວາມຄັບແຄບ, ບໍ່ສາມາດຂະຫຍາຍສາຂາຂອງອາຊີບອື່ນໆເພີ່ມເຕີມໄດ້. ໄລຍະລະດົມຊາວໜຸ່ມໄວໜຸ່ມເຂົ້າຮຽນແມ່ນພົບຄວາມຫຍຸ້ງຍາກ, ເນື່ອງຈາກວ່າມີຜູ້ປົກຄອງຈາກຫຼາຍຄອບຄົວຕ້ອງການໃຫ້ລູກຫຼານໄປອອກແຮງງານເພື່ອສ້າງເສດຖະກິດ ແລະ ຊາວໜຸ່ມໃນປັດຈຸບັນນີ້ແມ່ນມີຫຼາຍທາງເລືອກ. ນອກນັ້ນຍັງມີຊາວໜຸ່ມຈຳນວນໜຶ່ງແມ່ນໄດ້ປະລະການຮຽນ ແລະ ກາຍເປັນຄົນເລ່ລ່ອນຢູ່ໃນສັງຄົມ. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະຖານບູຮານວັດພູ ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ, ປະລິນຍາເອກ ອາລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ, ມີພະເຖລະນຸເຖລະ, ບັນດາການນຳຈາກສູນກາງ ຕະຫຼອດຮອດມວນຊົນຊາວລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ຂຶ້ນກ່າວມີຄຳເຫັນວ່າ ໃນໄລຍະຜ່ານມາ ພັກ ແລະ ລັດຖະບານ ກໍຄືແຂວງຈຳປາສັກ ຍາມໃດກໍໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຢ່າງຕັ້ງໜ້າ ໃນການອະນຸລັກ, ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ໂດຍສະເພາະເພື່ອວັດທະນະທຳທາງດ້ານປູຊະນີຍະສະຖານ ຜາສາດຫີນວັດພູ, ໂດຍມີການຈັດງານສະເຫຼີມສະຫຼອງບຸນນະມັດສະການຜາສາດຫີນວັດພູຈຳປາສັກໃນທຸກໆປີ ໃນມື້ຂຶ້ນ 15 ຄ່ຳເດືອນ 3 ເຊິ່ງເປັນສະຖານທີ່ອາລິຍະທຳບູຮານເກົ່າແກ່ທາງດ້ານປະຫວັດສາດ ແລະ ວັດທະນະທຳຂອງຊາດລາວເຮົາ, ແມ່ນກຸ່ມສະຖານບູຮານທີ່ຖືກຮັບຮູ້ ແລະ ມີຊື່ສຽງມາເປັນເວລາຫຼາຍພັນປີ, ເປັນຕົວແທນອັນສຳຄັນທາງດ້ານສະຖາປັດຕະຍະກຳໃນສະໄໝກ່ອນ ແລະ ສະຖານບູຮານວັດພູຈຳປາສັກແຫ່ງນີ້ ໄດ້ຖືກສ້າງຂຶ້ນໃນລະຫວ່າງສະຕະວັດທີ 7 ແຫ່ງຄຣິສຕະສັກກະລາດ, ເຊິ່ງໄດ້ມີການສືບຕໍ່ບູລະນະປະຕິສັງຂອນເປັນແຕ່ລະໄລຍະ, ອະນຸລັກຮັກສາໃຫ້ສົມບູນຄົບຖ້ວນ. ເມື່ອກ່ອນສະຖານທີ່ບູຮານແຫ່ງນີ້ ແມ່ນເຄີຍຈັດງານບູຊາພະສິວະໃນຄືນພະຈັນເຕັມດວງ, ຄືນວັນເພັງຂອງເດືອນ 3 ເຊິ່ງເອີ້ນຄືນນັ້ນວ່າ ສີວະຣາຕີ, ເປັນງານບູຊາບວງສວງເທບພະເຈົ້າ. ມາຮອດສະຕະວັດທີ 13 ອິດທິພົນຂອງສາສະໜາພຸດໄດ້ແຜ່ລາມເຂົ້າມາ ແລະ ເຊື່ອມເຂົ້າກັບສາສະໜາຮິນດູ. ສະຖານທີ່ບູຮານແຫ່ງນີ້ຈຶ່ງໄດ້ມີການສ້າງພະພຸດທະຮູບຂຶ້ນມາ ເພື່ອສັກກາລະບູຊາໄປຄວບຄູ່ກັບມີແທ່ນສີວະລຶງຄະ ທີ່ເປັນຕົວແທນໃຫ້ແກ່ພະສີວະ ເທບພະເຈົ້າຂອງສາສະໜາຮິນດູ. ການຈັດງານຢູ່ສະຖານທີ່ບູຮານແຫ່ງນີ້ ແລະ ວັນດຽວກັນນີ້ ຈຶ່ງໄດ້ຄ່ອຍໆປັບປ່ຽນມາເປັນງານວັນບຸນສຳຄັນທາງພຸດທະສາສະໜາ, ໂດຍເປັນວັນມາຄະບູຊາ, ບຸນນະມັດສະການຜາສາດຫີນວັດພູຈຳປາສັກ ຈົນຮອດປັດຈຸບັນນີ້. ພ້ອມນີ້ຍ້ອນຄວາມເອົາໃຈໃສ່ຂອງພາກລັດ ແລະ ຄວາມເປັນເຈົ້າການຂອງພໍ່ແມ່ປະຊາຊົນບັນດາເຜົ່າ ໃນການອະນຸລັກປົກປັກຮັກສາ, ຈຶ່ງເຮັດໃຫ້ກຸ່ມຜາສາດຫີນວັດພູຖືກຮັບຮອງຈົດເຂົ້າທະບຽນມໍລະດົກໂລກ ໂດຍອົງການຢູເນສໂກໃນ ນວັນທີ 16 ທັນວາ 2001 ເຊິ່ງມາຮອດປັດຈຸບັນກໍເປັນເວລາຄົບຮອບ 25 ປີພໍດີ. ພາຍໃນງານປີນີ້ປະກອບມີຫຼາກຫຼາຍກິດຈະກຳທີ່ໜ້າສົນໃຈ ເປັນຕົ້ນພິທີເປີດທີ່ຍິ່ງໃຫຍ່ຕະການຕາດ້ວຍລະບົບແສງສີສຽງ, ປະຫວັດຄວາມເປັນມາຂອງການກໍ່ສ້າງຜາສາດຫີນວັດພູ, ການສະແດງຮູບພາບປະກອບຕ່າງໆ ໂດຍການນຳໃຊ້ໂດຣນຈຳນວນ 590 ລຳ ແລະ ການຍິງຜຸໄຟ 250 ລູກ, ທ່ຽວງານວາງສະແດງຈຳໜ່າຍສິນຄ້າ, ຊົມການແຂ່ງຂັນກິລາພື້ນເມືອງ, ຊົມການສະແດງສິລະປະດົນຕີ, ຮັບປະທານອາຫານທ້ອງຖິ່ນທີ່ເປັນເອກະລັກຂອງເມືອງຈຳປາສັກ, ຕົ້ມໄກ່ໃສ່ໄຂ່ມົດແດງ, ຮ່ວມກອງປະຊຸມສຳມະນາວິທະຍາສາດໃນຫົວຂໍ້ກ່ຽວກັບການເຂົ້າເປັນມໍລະດົກໂລກວັດພູຈຳປາສັກຄົບຮອບ 25 ປີ, ນະມັດສະການ ກາບໄຫວ້ບູຊາພະພຸດທະຮູບ ແລະ ໃນຄ່ຳຄືນຂອງວັນທີ 1 ກຸມພາ 2026 ເຂົ້າຮ່ວມພິທີທາງສາສະໜາ, ຟັງທຳມະ, ສູດປະລິຕະມຸງຄຸນຕະຫຼອດຄືນ ແລະ ໃນຕອນເຊົ້າຂອງວັນທີ 2 ກຸມພາ ເລີ່ມແຕ່ເວລາ 7 ໂມງ 00 ເຂົ້າຮ່ວມພິທີຕັກບາດຖວາຍສັງຄະທານແດ່ພະສົງຫຼາຍຮ້ອຍອົງ. ໃນຕອນແລງກໍມີພິທີວຽນທຽນເນື່ອງໃນວັນມາຄະບູຊາ. ທັງນີ້ກໍເພື່ອເສີມຂະຫຍາຍມູນເຊື້ອປະຫວັດສາດ, ຮີດຄອງປະເພນີອັນດີງາມຂອງຊາດລາວໃຫ້ສາກົນໄດ້ຮັບຮູ້, ພ້ອມທັງເປັນການດຶງດູດນັກທ່ອງທ່ຽວ. ຈາກນັ້ນຄະນະປະທານພ້ອມດ້ວຍການນຳກໍໄດ້ໃຫ້ກຽດຂຶ້ນກົດປຸ່ມເປີດງານຢ່າງເປັນທາງການ. 15 ຄ່ຳເດືອນ 3 ລາວ ຫຼື ເດືອນ 3 ເພັງ ພະຈັນຈະເຕັມດວງ, ເຊິ່ງປີນີ້ກົງກັບວັນຈັນ ວັນທີ 2 ກຸມພາ 2026 ນີ້ ແລະ ຍັງເປັນມື້ບຸນເຂົ້າຈີ່ອີກດ້ວຍ ທີ່ເປັນໜຶ່ງໃນຮີດ 12 ຂອງລາວ ຫຼື ບຸນເດືອນ 3 ນັ້ນເອງ ທີ່ປະຊາຊົນເຮົາໄດ້ປະຕິບັດມາແຕ່ບູຮານນະການ. ເປັນໄລຍະທີ່ປະຊາຊົນເຮົາໝົດວຽກໄຮ່ການນາແລ້ວ ຈຶ່ງພາກັນເຮັດບຸນເຂົ້າຈີ່ ເພື່ອຖວາຍແກ່ພະສົງອົງຄະເຈົ້າ. ຄຳວ່າເຂົ້າຈີ່ໄດ້ແກ່ເຂົ້າໜຽວປັ້ນເປັນກ້ອນ, ຈີ່ໃຫ້ສຸກດ້ວຍໄຟ. ໃນມື້ທີ່ຈະເຮັດບຸນນີ້ ທາງວັດເພິ່ນຈະໄດ້ປະກາດໃຫ້ຊາວບ້ານໄປເຕົ້າໂຮມກັນທີ່ວັດ ເພື່ອກຽມເຂົ້າທີ່ຈະຈີ່, ກຽມໄມ້ໄວ້ສຽບເຂົ້າ, ເຄື່ອງທາເຂົ້າຈີ່ຈະເປັນໄຂ່ ຫຼື ໃສ່ນ້ຳອ້ອຍຂ້າງໃນ ໃຫ້ຫອມຫວານມັນ ກໍແລ້ວແຕ່ສັດທາຂອງບຸກຄົນນັ້ນໆ. ການຕັ້ງໄຟຈີ່ເຂົ້າຕ້ອງໄດ້ເຮັດແຕ່ເຊົ້າ, ພໍເຂົ້າຈີ່ສຸກກໍເອົາໄປຖວາຍພ້ອມກັບຈັງຫັນເລີຍ ແລະ ອາຫານຫວານຄາວຢ່າງອື່ນໆ. ເມື່ອເຖິງຍາມຖວາຍ ເພິ່ນຈະນິມົນພະສົງສາມະເນນພາຍໃນວັດມາໂຮມກັນທີ່ຫໍແຈກ. ຫົວໜ້າພາໄຫວ້ພະຮັບສິນຈົບແລ້ວ, ພະສົງສູດຖວາຍພອນແລ້ວຈຶ່ງນຳເຂົ້າຈີ່ນັ້ນໃສ່ບາດ, ຍໍໄປຖວາຍພະສົງພ້ອມພາເຂົ້າ. ເມື່ອສັນສຳເລັດແລ້ວ, ພະສົງໃຫ້ພອນ, ອະນຸໂມທະນາ ແລະ ເທດເລື່ອງນາງປຸນນະທາສີຖວາຍເຂົ້າຈີ່ແດ່ພະພຸດທະເຈົ້າ, ເຊິ່ງເປັນເລື່ອງກ່ຽວກັບຄວາມເປັນມາຂອງບຸນເຂົ້າຈີ່. ນາງປຸນນະທາສີເປັນຄົນທຸກຍາກລຳບາກ, ແຕ່ເມື່ອໄດ້ພົບພະພຸດທະເຈົ້າແລ້ວ ເກີດຄວາມສັດທາ, ແຕ່ບໍ່ມີຫຍັງມາຖວາຍ ນອກຈາກແປ້ງເຂົ້າຈີ່ທີ່ເປັນຂອງຕ້ອຍຕ່ຳ ແລະ ບໍ່ຄິດວ່າພະພຸດທະອົງຈະຮັບສັນ. ພະພຸດທະອົງໄດ້ເປີດບາດຮັບເອົາເຂົ້າຈີ່ຈາກນາງປຸນນະທາສີ ແລ້ວນັ່ງສັນເຂົ້າຈີ່ກ້ອນນັ້ນໃຫ້ນາງເຫັນ. ຫຼັງຈາກນັ້ນໄດ້ສະແດງທຳມະເທດສະໜາວ່າ ຂຶ້ນຊື່ວ່າ ໂພຄະສົມບັດຂອງບຸກຄົນຕະໜີ່ ຫຼື ຄົນຂີ້ຖີ່ ອັນມີຢູ່ໃນມະນຸດໂລກນີ້ ຈະມາກມາຍເປັນໝື່ນເປັນແສນ ຫຼື ຫຼາຍກວ່ານັ້ນກໍຕາມ, ຫາປະເສີດເທົ່າກັບເຂົ້າປັ້ນໜຶ່ງອັນບຸກຄົນໃຫ້ທານດ້ວຍຄວາມສັດທາບໍ່ໄດ້, ເພາະວ່າໂພຄະຊັບທີ່ມີຢູ່ກັບຕົນຕະໜີ່ນັ້ນ ບໍ່ເປັນປະໂຫຍດອັນໃດເລີຍ. ເວລາຕໍ່ມາ ເມື່ອນາງປຸນນະທາສີໄດ້ເສຍຊີວິດ ກໍໄດ້ໄປເກີດຢູ່ເມືອງສະຫວັນ ສະເຫວີຍທິບສົມບັດ ມີນາງຟ້າ 1000 ເປັນບໍລິວານ. ກໍເພາະອານິສົງທີ່ນາງໄດ້ຖວາຍເຂົ້າຈີ່ປັ້ນນັ້ນແກ່ພະພຸດທະເຈົ້ານັ້ນເອງ. ດ້ວຍເຫດນັ້ນ ຄົນລາວຊາວພຸດເຮົາຈຶ່ງໄດ້ເຮັດບຸນເຂົ້າຈີ່ສືບທອດກັນມາຈົນເຖິງປັດຈຸບັນນີ້. ນອກຈາກເດືອນ 3 ເພັງຈະເປັນມື້ບຸນເຂົ້າຈີ່ແລ້ວ ຍັງເປັນວັນມາຄະບູຊາອີກດ້ວຍ, ເຊິ່ງເປັນວັນສຳຄັນທາງພຸດທະສາສະໜາ ເພາະມີເຫດການອັດສະຈັນສີ່ຢ່າງເກີດຂຶ້ນພ້ອມກັນ ໂດຍບໍ່ໄດ້ນັດໝາຍຄື ໜຶ່ງ ພະສົງສາວົກ 1250 ອົງ ມາຊຸມນຸມກັນຢູ່ທີ່ວັດເວລຸວັນມະຫາວິຫານ ໂດຍທີ່ບໍ່ໄດ້ມີການນັດໝາຍລ່ວງໜ້າ. ສອງ ພະສົງທັງໝົດລ້ວນແຕ່ເປັນຜູ້ທີ່ພະພຸດທະເຈົ້າບວດໃຫ້ໂດຍກົງ. ສາມ ພະສົງທັງໝົດລ້ວນແຕ່ເປັນພະອໍລະຫັນ. ສີ່ ມື້ນັ້ນເປັນມື້ທີ່ດວງຈັນເຕັມດວງ. ວັນມາຄະບູຊາເປັນມື້ທີ່ພະພຸດທະເຈົ້າໄດ້ຊົງສະແດງໂອວາທະປາຕິໂມກ ອັນເປັນຫົວໃຈຂອງພຸດທະສາສະໜາ ເພື່ອເປັນຮາກຖານໃນການເຜີຍແຜ່ສິນທຳ ເຊິ່ງມີສາມຢ່າງສຳຄັນຄື ໜຶ່ງ ການບໍ່ເຮັດບາບທັງປວງ, ສອງ ການເຮັດແຕ່ຄວາມດີ ແລະ ສາມ ການເຮັດຈິດໃຈໃຫ້ບໍລິສຸດຜຸດຜ່ອງ. ໃຫ້ໄດ້ໂດຍພື້ນຖານ, ບົນພື້ນຖານລັດຖະບັນຍັດວ່າດ້ວຍນະຄອນຫຼວງວຽງຈັນ ແລະ ຄ່າບໍລິການຕົວເມືອງ. ຫົກ ສ້າງແຜນພັດທະນາກວມລວມສະບັບ 4 ປັບປຸງລະບົບພື້ນຖານໂຄງລ່າງ, ລຶບລ້າງເສັ້ນທາງປູດ້ວຍດິນແດງໃນເທດສະບານນະຄອນຫຼວງວຽງຈັນ, ເທດສະບານເມືອງ ແລະ ຕາແສງ, ມີລະບົບໄຟຟ້າແສງສະຫວ່າງ ແລະ ນ້ຳປະປາຊົມໃຊ້ຢ່າງພຽງພໍ, ແກ້ໄຂບັນຫາຄວາມບໍ່ສະອາດໃນເທດສະບານນະຄອນຫຼວງ, ເມືອງ ແລະ ຕາແສງ. ເຈັດ ສົມທົບກັບບັນດາວິທະຍາໄລເຕັກນິກເພື່ອສ້າງຫ້ອງຮຽນສາມັນວິຊາຊີບແບບຄູ່ຂະໜານໃນຊັ້ນມັດທະຍົມຕອນປາຍໃຫ້ໄດ້ 10 ແຫ່ງ. ພົນລະເມືອງໃນເກນອາຍຸໄດ້ຮຽນຈົບຊັ້ນມັດທະຍົມຕອນປາຍ, ຈົບການສຶກສາພາກບັງຄັບ, ໄດ້ຮຽນພາສາສາກົນຢ່າງໜ້ອຍໜຶ່ງພາສາ ແລະ ຮຽນຮູ້ປັນຍາປະດິດ AI. ແປດ ໂຮງໝໍເມືອງທຸກແຫ່ງຕ້ອງບັນລຸການປະຕິບັດນະໂຍບາຍ 5 ດີ 1 ພໍໃຈ, ພົນລະເມືອງມີອາຍຸຍືນສະເລ່ຍ 76 ປີ. ເກົ້າ ຄຸ້ມຄອງອາຊີບທີ່ສະຫງວນໃຫ້ຄົນລາວ ແລະ ການນຳເຂົ້າແຮງງານຕ່າງປະເທດໃຫ້ໄດ້ຕາມກົດໝາຍ, ຮ່ວມມືກັບພາກເອກະຊົນພາຍໃນ ແລະ ຕ່າງປະເທດ, ຂະຫຍາຍໂຮງຮຽນວິຊາຊີບໃຫ້ໄດ້ສອງຫາສາມແຫ່ງ. 10 ປັບຂຶ້ນບັນຊີມໍລະດົກໂລກທ້ອງຖິ່ນໃຫ້ໄດ້ຫ້າແຫ່ງ, ພັດທະນາອຸດສາຫະກຳທ່ອງທ່ຽວໃຫ້ໄດ້ມາດຕະຖານແຫ່ງຊາດ, ສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ໄດ້ 15 ລ້ານເທື່ອຄົນ. 11 ສຸມໃສ່ກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ສຳເລັດ 100% ຂອງຈຳນວນຄອບຄົວທີ່ຍັງເຫຼືອ, ຕິດພັນກັບການສ້າງຕົວແບບການພັດທະນາຊົນນະບົດໃໝ່ໃຫ້ໄດ້ສາມຫາຫ້າບ້ານ. ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນ ກ່ຽວກັບການແກ້ໄຂນ້ຳຖ້ວມຂັງໃນຕົວເມືອງ, ເຊິ່ງໄດ້ສຳເລັດການຂຶ້ນແຜນວາງມາດຕະການກະກຽມຫາວິທີແກ້ໄຂບັນຫານ້ຳຖ້ວມຂັງ, ເຊິ່ງໃນໄລຍະຜ່ານມາໄດ້ຮັບງົບປະມານຈາກອົງການປົກຄອງນະຄອນຫຼວງວຽງຈັນຈຳນວນ 68 ໂຄງການຄາດໝາຍ, ໂດຍຈະຈັດຕັ້ງປະຕິບັດໃຫ້ສຳເລັດກ່ອນລະດູຝົນປີ 2026. ໃນວຽກງານອະນາໄມຮ່ອງລະບາຍນ້ຳສາຍສຳຮອງ, ຮ່ອງລະບາຍນ້ຳແຄມທາງບາງເສັ້ນ ແລະ ກໍ່ສ້າງທໍ່ລອດທາງຄືນໃໝ່ບ່ອນທໍ່ນ້ອຍອັດຕັນ ແລະ ສ້ອມແປງປ້ຳສູບນ້ຳ, ປະຕູນ້ຳ, ຟື້ນຟູຄູປ້ອງກັນນ້ຳຖ້ວມແຄມຂອງ, ພ້ອມສ້າງແຜນທີ່ການລະບາຍນ້ຳໃນບໍລິເວນເຈັດເມືອງຂອງນະຄອນຫຼວງວຽງຈັນ, ສຳຫຼວດອອກແບບຮ່ອງລະບາຍນ້ຳເຂດເມືອງສີໂຄດຕະບອງຄືນໃໝ່ ເພື່ອລະບາຍນ້ຳອອກແຕ່ສະໜາມບິນສາກົນວັດໄຕ, ເຂດເມືອງໄຊທານີ, ຕະຫຼາດຜາຂາວ, ໄຟແດງດົງໂດກ, ຮ່ອມ 2 ບ້ານດອນຕິ້ວ, ເຂດເມືອງສີສັດຕະນາກ, ຮ່ອງຈີໄນໂມ, ເພື່ອລະບາຍນ້ຳລົງສູ່ຄອງນ້ຳວຽງຈັນ, ເມືອງໄຊເສດຖາ, ເຂດບ້ານວຽງຈະເລີນ, ຮ່ອງແກ, ໄຟແດງທາດຫຼວງ. ຮ່ອງນີ້ມັນແຄບ, ເຮົາຊິຂຸດລົງເລິກພຸ້ນເດ, ເຮົາຊິບໍລິຫານຈັດການແນວໃດ? ມັນກວ້າງ, ເຮົາຊິຈັດການແນວໃດ? ຄືຄອງນ້ຳວຽງຈັນນີ້ ເຮົາຕ້ອງໄດ້ອອກແບບ ຄືເພິ່ນໄດ້ກ່າວມາຫັ້ນ ອອກແບບສຸດອັນນ່າ 76 ກິໂລ ໃຫ້ພາກສ່ວນໃດເປັນຜູ້ຮັບຜິດຊອບ, ໂດຍສະເພາະແມ່ນຂະແໜງໂຍທາ ຕ້ອງໄດ້ຮັບຜິດຊອບໂດຍກົງວ່າ ໃຫ້ອອກແບບ ເອົາຄົນມາອອກແບບ. ທາງການນຳພວກເຮົານີ້ຕ້ອງແຈ້ງໃຫ້ວ່າ ຕ້ອງຮັບຜິດຊອບທັງໝົດ ວຽກກ່ຽວກັບການອອກແບບນີ້ ເອົາຜູ້ຊ່ຽວຊານ ເອົາຜູ້ດີເດັ່ນທີ່ສຸດໃນໂລກນີ້ ມາໃຫ້ເຂົາເຈົ້າຊ່ວຍ. ຫຼັງຈາກພັດທະນາແລ້ວ ອອກມາເປັນແບບແລ້ວ ຈະມອບໃຫ້ຜູ້ລົງທຶນວ່າ ໂຊນນີ້ເຈົ້າຊິເຮັດອັນນີ້ ໂຊນນີ້ຊິເຮັດອັນນີ້ ໂຊນນີ້ຊິເຮັດອັນນີ້ ຢຸດຈັດສັນທັງໝົດ ພວກເຮົາຊິເຮັດວຽກຮ່ວມກັນຫຼາຍຂຶ້ນຕື່ມ. ນອກນີ້ຍັງໄດ້ສົມທົບກັບເມືອງຫາດຊາຍຟອງ ເພື່ອອອກແບບຍົກຄູປ້ອງກັນນ້ຳຖ້ວມ ເພື່ອສະເໜີຂຶ້ນແຜນງົບປະມານປ້ອງກັນນ້ຳຖ້ວມເຂດບ້ານຫາດດອກແກ້ວ, ບ້ານດອນເກີດ, ຈະສ້າງແຜນງົບປະມານ ຂໍອະນຸມັດຂັ້ນເທິງພິຈາລະນາໃນແຕ່ລະປີ ເພື່ອອະນາໄມຮ່ອງລະບາຍນ້ຳຕ່າງໆ ແລະ ໃຫ້ໄດ້ລົງມືກ່ອນລະດູຝົນຂອງທຸກໆປີ. ສະໄໝ ການຍົກລະດັບສະພາບແວດລ້ອມໃນສະຖານທີ່ເຮັດວຽກໃຫ້ດີຂຶ້ນ ເພື່ອສ້າງແຮງຈູງໃຈໃຫ້ແຮງງານລາວເຂົ້າສູ່ລະບົບການຈ້າງງານພາຍໃນເພີ່ມຂຶ້ນຢ່າງເຫັນໄດ້ຊັດ. ພ້ອມນັ້ນ, ການປັບປຸງກົງຈັກການຈັດຕັ້ງໃຫ້ກະທັດຮັດ ແລະ ມີປະສິດທິພາບຕາມທິດ ຜູ້ໜຶ່ງຮັບຜິດຊອບຫຼາຍວຽກ ກໍແມ່ນບາດກ້າວສຳຄັນທີ່ເຮັດໃຫ້ຂະແໜງແຮງງານ ແລະ ສະຫວັດດີການສັງຄົມມີຄວາມແຂງແຮງ ແລະ ພ້ອມທີ່ຈະກ້າວໄປສູ່ການບັນລຸຄາດໝາຍສູ້ຊົນປີ 2025 ຢ່າງສະຫງ່າງາມ. ໃນປີ 2025 ທີ່ຜ່ານມາ, ກະຊວງແຮງງານ ແລະ ສະຫວັດດີການສັງຄົມ ແມ່ນໄດ້ສຸມໃສ່ຜັນຂະຫຍາຍມະຕິຂອງສະພາແຫ່ງຊາດ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ທ້າຍສະໄໝ ດ້ວຍຄວາມຮັບຜິດຊອບສູງ. ພວກເຮົາສາມາດຈະໄດ້ຜົນສຳເລັດໃນຫ້າເປົ້າໝາຍຈຸດສຸມດັ່ງນີ້: ໜຶ່ງ, ການພັດທະນາທາງດ້ານສີມືແຮງງານ ແລະ ວຽກເຮັດງານທຳ ແມ່ນບາດກ້າວທຸກລູກທີ່ພວກເຮົາສາມາດພັດທະນາສີມືແຮງງານໃໝ່ໄດ້ທັງໝົດ 200,000 ກວ່າຄົນ, ເຊິ່ງລື່ນແຜນການທີ່ກຳນົດໄວ້. ໃນນັ້ນ, ໃນຂະແໜງການບໍລິການ ແມ່ນຈຸດສຸມຫຼັກທີ່ມີແຮງງານໄດ້ຮັບການພັດທະນາທາງດ້ານສີມືແຮງງານການບໍລິການເຖິງ 100,000 ກວ່າຄົນ, ຍິງ 72,000 ກວ່າຄົນ. ຂະແໜງການອຸດສາຫະກຳບັນລຸໄດ້ 62,000 ຄົນ, ຍິງ 19,000 ຄົນ. ຂະແໜງການກະສິກຳບັນລຸໄດ້ 42,000 ຄົນ, ຍິງ 17,000 ກວ່າຄົນ. ຄວາມສຳເລັດທີ່ສຳຄັນທີ່ສຸດກໍແມ່ນການຫັນເອົາຫົວໜ່ວຍແຮງງານເປັນສູນຝຶກ, ເຊິ່ງພວກເຮົາຊຸກຍູ້ໃຫ້ພາກສ່ວນທຸລະກິດພັດທະນາແຮງງານຂອງຕົນເອງໄດ້ເຖິງ 200,000 ກວ່າຄົນ, ເຊິ່ງລື່ນຄາດໝາຍທີ່ວາງໄວ້ເຖິງສາມເທົ່າຕົວ. ນັ້ນແມ່ນຕົວຊີ້ວັດທີ່ພາກທຸລະກິດມີຄວາມເຊື່ອໝັ້ນ ແລະ ໃຫ້ຄວາມຮ່ວມມືກັບພາກລັດພວກເຮົາຢ່າງກົມກຽວ. ສອງ, ການຍົກລະດັບທາງດ້ານມາດຕະຖານ ແລະ ການແຂ່ງຂັນ. ການຝຶກອົບຮົມແບບເຄື່ອນທີ່ເຂົ້າເຖິງຊຸມຊົນປະມານ 500 ກວ່າຄົນ, ໃນນັ້ນສຸມໃສ່ສ້າງອາຊີບໃຫ້ແກ່ປະຊາຊົນໃນເຂດຫ່າງໄກສອກຫຼີກ. ການທົດສອບສີມືແຮງງານ, ພວກເຮົາໄດ້ທົດສອບ ແລະ ຢັ້ງຢືນສີມືແຮງງານຢູ່ໃນຫົວໜ່ວຍທຸລະກິດໄດ້ເກືອບ 500 ກວ່າຄົນ, ໃນນັ້ນເນັ້ນໃສ່ຂະແໜງການອຸດສາຫະກຳ. ເວທີສາກົນ, ການສົ່ງນັກແຂ່ງຂັນເຂົ້າຮ່ວມ WorldSkills ASEAN ຄັ້ງທີ 14 ໃນຫ້າສາຂາອາຊີບ, ເຊິ່ງມີຊ່າງໄຟຟ້າ, ຊ່າງໄມ້, ໄອທີ, ກຣາຟິກ ແລະ ການໂຮງແຮມ, ແມ່ນບາດກ້າວສຳຄັນໃນການວັດແທກລະດັບສີມືແຮງງານກັບພາກພື້ນ ເພື່ອມານຳໃຊ້ປັບປຸງຄຸນນະພາບສະພາບການຝຶກໃນປີ 2026. ຜົນສຳເລັດອັນພົ້ນເດັ່ນກໍແມ່ນການຊຸກຍູ້ໃຫ້ຫົວໜ່ວຍແຮງງານເປັນເຈົ້າການໃນການຝຶກອົບຮົມສີມືແຮງງານເອງໄດ້ເຖິງ 200,000 ກວ່າຄົນ. ການທົດສອບສີມືໄດ້ຮັບການດຳເນີນການທົດສອບຕາມມາດຕະຖານ RC ທີ່ໃຫ້ແຮງງານປະມານ 500 ກວ່າຄົນ ແລະ ໄດ້ສົມທົບການແຂ່ງຂັນສີມືແຮງງານເຂົ້າໃນເວທີອາຊຽນຄັ້ງທີ 14 ປະເທດຟີລິບປິນ ໃນຫ້າສາຂາ ເພື່ອມີການຖອດຖອນ ແລະ ມີການພັດທະນາເຂົ້າສູ່ລະດັບສາກົນ. ເປົ້າໝາຍກໍເພື່ອເຮັດໃຫ້ແຮງງານມີວຽກເຮັດງານທຳໝັ້ນທ່ຽງ, ມີລາຍໄດ້ສູງຂຶ້ນ ແລະ ໄດ້ຮັບການປົກປ້ອງສິດ ແລະ ຜົນປະໂຫຍດຕາມກົດໝາຍ ບົນພື້ນຖານການຮ່ວມມືສາກົນສາມຝ່າຍ. ການຈັດຫາງານໄດ້ສຳເລັດການຮັບຮອງແຜນຍຸດທະສາດການພັດທະນາລະບົບຂໍ້ມູນຂ່າວສານຕະຫຼາດແຮງງານແຫ່ງຊາດ ຮອດປີ 2035 ແລະ ວິໄສທັດ 2045 ໃນກອງປະຊຸມຄະນະລັດຖະບານ, ເຊິ່ງໄດ້ຈັດເປັນລະບົບສາມາດເກັບກຳ, ສັງລວມ, ວິເຄາະ ແລະ ສະໜອງຂໍ້ມູນຂ່າວສານຕະຫຼາດແຮງງານໃນແຕ່ລະໄລຍະຢ່າງມີປະສິດທິພາບ. ໄດ້ສ້າງຄວາມເຂັ້ມແຂງໃຫ້ແກ່ອົງການບໍລິຫານການຈັດຫາງານພາກລັດຂັ້ນແຂວງ ເປັນຕົ້ນ ການປັບປຸງຫ້ອງການ, ການສະໜອງອຸປະກອນທີ່ຈຳເປັນໃນການບໍລິການຈັດການ ຫຼື ການຈັດຫາງານຢູ່ໃນຫ້າແຂວງພາກເໜືອ ຄື ແຂວງບໍ່ແກ້ວ, ແຂວງຫຼວງນ້ຳທາ, ແຂວງອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ແລະ ສ້າງຄວາມອາດສາມາດໃຫ້ພະນັກງານບໍລິການຈັດຫາງານພາກລັດ ໂດຍການຝຶກອົບຮົມທົດລອງນຳໃຊ້ຄູ່ມືແນະນຳກ່ຽວກັບການບໍລິການຈັດຫາງານຢູ່ພາຍໃນສາມແຂວງ ເຊັ່ນ ນະຄອນຫຼວງວຽງຈັນ, ຫຼວງພະບາງ, ຈຳປາສັກ ກັບ 12 ຕົວເມືອງ, ໄດ້ໂຄສະນາກ່ຽວກັບການເຄື່ອນຍ້າຍແຮງງານແບບປອດໄພ. ພ້ອມນີ້ຍັງໄດ້ສົ່ງເສີມການປະກອບອາຊີບອິດສະຫຼະ ໂດຍການຝຶກອົບຮົມໃຫ້ກຸ່ມເປົ້າໝາຍຜູ້ຕ້ອງການປະກອບອາຊີບອິດສະຫຼະຢູ່ສາມແຂວງ ຄື ອຸດົມໄຊ, ຊຽງຂວາງ ແລະ ສາລະວັນ ຈຳນວນ 180 ກວ່າທ່ານ. ໄດ້ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດທັງພາຍໃນ ແລະ ຕ່າງປະເທດ ຕິດພັນກັບວາລະແຫ່ງຊາດໄດ້ 180,000 ກວ່າຄົນ, ໃນນັ້ນຍິງ 91,000 ກວ່າຄົນ. ໃນນີ້ມີການຈັດຫາງານພາຍໃນບັນລຸໄດ້ 31,000 ກວ່າຄົນ, ຍິງ 11,000 ກວ່າຄົນ, ເຊິ່ງແຍກຕາມຂະແໜງການດັ່ງນີ້: ຂະແໜງການອຸດສາຫະກຳ 17,900 ກວ່າຄົນ, ຂະແໜງການບໍລິການ 9,200 ກວ່າຄົນ, ຂະແໜງການກະສິກຳ 3,900 ກວ່າຄົນ. ສອງ, ການຈັດສົ່ງແຮງງານໄປຕ່າງປະເທດມີຈຳນວນທັງໝົດ 149,000 ກວ່າຄົນ, ຍິງ 79,000 ກວ່າຄົນ, ສ່ວນໃຫຍ່ແມ່ນໄປເຮັດວຽກໃນຂະແໜງການບໍລິການ ມີເຖິງ 93,000 ກວ່າຄົນ, ຂະແໜງການກະສິກຳ 35,000 ກວ່າຄົນ ແລະ ຂະແໜງການອຸດສາຫະກຳ 21,000 ກວ່າຄົນ. ນອກນີ້, ການຈັດຫາງານຍັງໄດ້ຫັນເຂົ້າສູ່ໃນການຫັນເປັນທີ່ທັນສະໄໝໃນຫຼາຍດ້ານ, ເປັນຕົ້ນ ລະບົບການຄຸ້ມຄອງຈັດສົ່ງແຮງງານລາວໄປເຮັດວຽກຕ່າງປະເທດ, ການນຳໃຊ້ລະບົບການຈັດຫາງານແບບອອນລາຍ ແລະ ການຈຳໜ່າຍຄ່າທຳນຽມ ແລະ ຄ່າບໍລິການແບບອອນລາຍ. ເພື່ອໃຫ້ການບໍລິຫານລັດມີຄວາມສັກສິດ, ພວກເຮົາໄດ້ປັບປຸງ ແລະ ສ້າງນິຕິກຳໃຕ້ກົດໝາຍຫຼາຍສະບັບ, ພ້ອມທັງຍົກລະດັບວຽກງານແຜນການ ແລະ ການຮ່ວມມືສາກົນ, ເພື່ອຍາດແຍ່ງເອົາການສະໜັບສະໜູນ ແລະ ເຕັກນິກວິທະຍາສາດໃໝ່ໆ ມາພັດທະນາຂະແໜງແຮງງານ ແລະ ສະຫວັດດີການສັງຄົມ ໃຫ້ເຕີບໃຫຍ່ເຂັ້ມແຂງ. ຜົນສຳເລັດທັງໝົດນີ້ ແມ່ນໝາກຜົນຂອງການຊີ້ນຳນຳພາຢ່າງໃກ້ຊິດຕິດແທດ ແລະ ຄວາມສາມັກຄີເປັນຈິດໜຶ່ງໃຈດຽວຂອງພະນັກງານທົ່ວຂະແໜງການ. ໃນປີຕໍ່ໄປ, ພວກເຮົາຈະສືບຕໍ່ສູ້ຊົນແກ້ໄຂຈຸດອ່ອນ ແລະ ຍົກລະດັບການບໍລິການລັດໃຫ້ທັນສະໄໝ ເພື່ອຮັບໃຊ້ປະຊາຊົນໃຫ້ດີກວ່າເກົ່າ. ສືບຕໍ່ໃນການປັບປຸງລະບົບການບໍລິຫານໃຫ້ທັນສະໄໝ ແລະ ຮັບໃຊ້ສັງຄົມຢ່າງແທ້ຈິງ, ເພື່ອເຮັດໃຫ້ກຳລັງແຮງງານລາວມີລາຍໄດ້ທີ່ໝັ້ນຄົງ ແລະ ຄຸນນະພາບຊີວິດດີຂຶ້ນເລື້ອຍໆ. 7 ມັງກອນ 2026 ທີ່ຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ, ພາຍຫຼັງສ້າງຜົນງານໄດ້ເປັນປະຫວັດສາດໜ້າໃໝ່, ຍາດໄດ້ 18 ຫຼຽນ, ໃນນັ້ນຍາດໄດ້ສອງຫຼຽນຄຳ, ຫ້າຫຼຽນເງິນ ແລະ 11 ຫຼຽນທອງ, ລວມ 18 ຫຼຽນ, ຈັດຢູ່ໃນອັນດັບທີ 9 ໃນງານມະຫະກຳກິລາຄົນພິການອາຊຽນຄັ້ງທີ 13 ຫຼື ອາຊຽນພາຣາເກມ 2025 ລະຫວ່າງວັນທີ 20 ຫາ 26 ມັງກອນ 2026 ທີ່ນະຄອນລາຊະສີມາ ປະເທດໄທ. ນຳໂດຍທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ ແລະ ໃຫ້ກຽດຕ້ອນຮັບຢ່າງອົບອຸ່ນຈາກທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນຮອງປະທານຄະນະກຳມະການພາຣາແລມປິກແຫ່ງຊາດລາວ, ມີທ່ານຫົວໜ້າກົມ, ຮອງຫົວໜ້າກົມ, ບັນດາທ່ານຄະນະບໍລິຫານງານຄະນະກຳມະການພາຣາແລມປິກແຫ່ງຊາດລາວ, ຜູ້ໃຫ້ການສະໜັບສະໜູນ ພ້ອມດ້ວຍຄູຝຶກ ແລະ ນັກກິລາຄົນພິການ ຕະຫຼອດຮອດມວນຊົນຊາວລາວ ຮ່ວມສະແດງຄວາມຍິນດີ. ໂອກາດນີ້ ທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ ໄດ້ໃຫ້ສຳພາດວ່າ: ເນື່ອງໃນໂອກາດເຂົ້າຄະນະທີມກິລາທີມຊາດລາວເຂົ້າຮ່ວມແຂ່ງຂັນງານມະຫະກຳກິລາຄັ້ງທີ 13 ທີ່ລາຊະອານາຈັກໄທເປັນເຈົ້າພາບນີ້ ຖືວ່າຜົນງານໄດ້ລື່ນຄາດໝາຍ ໃນຄາດໝາຍທີ່ວາງໄວ້ເບື້ອງຕົ້ນກ່ອນຈະເຂົ້າຮ່ວມງານດັ່ງກ່າວນັ້ນ ແມ່ນຄະນະກິລາທີມຊາດລາວເນາະ ສູ້ຊົນຍາດໄດ້ຜົນງານ ໜຶ່ງຫຼຽນຄຳ, ສາມຫຼຽນເງິນ ແລະ ຫ້າຫຼຽນທອງ. ແຕ່ໃນຜົນງານຕົວຈິງປາກົດອອກມານັ້ນ ແມ່ນຄະນະນັກກິລາທີມຊາດລາວສາມາດຍາດໄດ້ລື່ນຄາດໝາຍ ຄືໄດ້ຫຼຽນຄຳ ສອງຫຼຽນຄຳ, ຫ້າຫຼຽນເງິນ, 11 ຫຼຽນທອງ. ຖືວ່າສະຫຼຸບແລ້ວແມ່ນແຕ່ລະຫຼຽນແມ່ນໄດ້ລື່ນຄາດໝາຍເກືອບເທົ່າຕົວ. ທັງໝົດນີ້ກໍຍ້ອນພັກ ແລະ ລັດຖະບານ ກໍຄືຄະນະນຳທຸກທ່ານໄດ້ຊີ້ນຳນຳພາຢ່າງໃກ້ຊິດ ແລະ ຕອບສະໜອງງົບປະມານ, ສິ່ງເອື້ອອຳນວຍຄວາມສະດວກໃຫ້ການຊີ້ນຳຕະຫຼອດມາ, ຈຶ່ງສາມາດໄດ້ຮັບຜົນສຳເລັດຕາມລະດັບຄາດໝາຍ ແລະ ກະໂດຍສະເພາະແມ່ນລື່ນຄາດໝາຍ. ໄດ້ສອງຫຼຽນຄຳນີ້ແມ່ນຫຼຽນຄຳປະຫວັດສາດທຳອິດ ຢູ່ໃນ 12 ຄັ້ງຜ່ານມາ ບໍ່ເຄີຍໄດ້ຮັບຫຼຽນຄຳ, ແຕ່ຄັ້ງທີ 13 ນີ້ເອີ້ນວ່າແມ່ນສອງຫຼຽນຄຳປະຫວັດສາດ ທີ່ນັກກິລາທີມຊາດລາວຍາດໄດ້ ກໍຄືນັກກິລາຄົນພິການຍິງປືນ ປະເພດກິລາຍິງປືນ ແລະ ປະເພດກິລາຟັນດາບ ເປັນປະເພດກິລາສ້າງຕັ້ງໃໝ່ ແຕ່ຍາດໄດ້ສອງຫຼຽນຄຳ ເຖິງເປັນປະຫວັດສາດນີ້ ໄດ້ຜົນງານທັງໝົດນີ້ ກໍຍ້ອນວ່າເນາະ ຄະນະນຳທຸກຂັ້ນເນາະ ກໍຄືກະຊວງສຶກສາທິການ ແລະ ກິລາ ໄດ້ຊີ້ນຳຢ່າງໃກ້ຊິດ ໄດ້ຕອບສະໜອງທາງດ້ານງົບປະມານ ສິ່ງອຳນວຍຄວາມສະດວກ. ອັນທີສອງ ອັນສຳຄັນກໍແມ່ນໄດ້ການປະກອບສ່ວນຈາກບໍລິສັດ, ຫ້າງຮ້ານ ແລະກະນັກທຸລະກິດຈຳນວນໜຶ່ງ ໂດຍສະເພາະແມ່ນສະຫະພັນກິລາແຕ່ລະປະເພດ ໄດ້ສຸມເຫື່ອ ສຸມແຮງ ສຸມຈິດສຸມໃຈ ປະກອບສ່ວນເນາະ ທາງດ້ານສະຕິປັນຍາ ແລະກະທາງດ້ານທຶນຮອນໃຫ້ແກ່ນັກກິລາຂອງຕົນແຕ່ລະປະເພດ. ອັນສຳຄັນທີ່ສຸດລະແມ່ນກອງເລຂາຂອງພວກເຮົາ ໂດຍສະເພາະແມ່ນກົມກິລາມວນຊົນ ພະລະສິລະປະ ເປັນໃຈກາງໃນການປະສານງານ ໃຈກາງໃນການຈັດຕັ້ງປະຕິບັດ ເພື່ອສາມາດຂັບເຄື່ອນການກະກຽມຄວາມພ້ອມ ແລະກະການເຂົ້າຮ່ວມແຂ່ງຂັນ ສາມາດຍາດໄດ້ຜົນງານດັ່ງກ່າວໄດ້ລື່ນຄາດໝາຍ. ອັນທີ່ສຳຄັນທີ່ຂາດບໍ່ໄດ້ກໍແມ່ນຄືຄູ່ຮ່ວມມືຂອງພວກເຮົາຢູ່ໃນອົງການຈັດຕັ້ງກິລາໃນລະດັບອະນຸພາກພື້ນ, ພາກພື້ນ ແລະ ສາກົນຈຳນວນໜຶ່ງ ເຮັດໃຫ້ການຝຶກແອບຝຶກຊ້ອມ ໂດຍສະເພາະແມ່ນການຊ່ວຍເຫຼືອທາງດ້ານເຕັກນິກວິຊາການ ພວກເຮົາຈຶ່ງສາມາດຍາດໄດ້ຜົນງານດັ່ງກ່າວ ແລະ ໃນນີ້ຄູຝຶກ ນັກກິລາເອງກໍສຸມຈິດສຸມໃຈໃສ່ ດ້ວຍນ້ຳໃຈຕໍ່ສູ້ຂອງນັກກິລາເນາະ ໄດ້ສູ້ຊົນບາກບັ່ນເນາະ ສູ້ຈົນນາທີສຸດທ້າຍຂອງຄູ່ແຂ່ງຂອງພວກເຮົາກໍສາມາດຍາດໄດ້ ທັງໝົດແມ່ນຄາດໝາຍລວມຫັ້ນແມ່ນເກົ້າຫຼຽນ ດຽວນີ້ເຮົາໄດ້ 18 ຫຼຽນ ທັງໝົດໃນສາມປະເພດຫັ້ນ. ໃນສຸດທ້າຍນີ້ ກໍຂໍຂອບໃຈນຳພາກລັດ ກໍຄືຄະນະນຳການຈັດຕັ້ງທຸກພາກສ່ວນ ໂດຍສະເພາະສະຫະພັນກິລາທຸກປະເພດ, ຄະນະນຳຄູຝຶກ, ນັກກິລາ ທີ່ໄດ້ປະກອບສ່ວນຢ່າງຈິງຈັງ ແຂງແຮງ ດ້ວຍຈິດໃຈບຸກທະລຸຢ່າງຕັ້ງໜ້າ ແລະ ຢູ່ໃນໂອກາດໜ້ານີ້ ໃນແຜນສະເພາະ ຈຸດສຸມສະເພາະໜ້ານີ້ ແມ່ນອັນທີໜຶ່ງ ແລະ ແມ່ນຄະນະກຳມະການພາຣາລິມປິກ ກໍຄືກິລາເນາະ ນັກກິລາທີມຊາດຂອງພວກເຮົາຈະ